ເສດຖະກິດເປັນໃຈກາງ ສ້າງຄວາມເຂັ້ມແຂງ ໃຫ້ກຳລັງປ້ອງກັນຄວາມສະຫງົບມີຄວາມເຂັ້ມແຂງເທື່ອລະກ້າວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ທ່ານຜູ້ຊົມ, ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ການຈັດຕັ້ງປະຕິບັດວຽກງານການເງິນຂອງກົມການເງິນ ກົມໃຫຍ່ພະລາທິການປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ ເຊີນບັນດາທ່ານໄປຕິດຕາມຮັບຊົມ. ເງິນແມ່ນສື່ກາງໃນການແລກປ່ຽນວັດຖຸສິ່ງຂອງ, ຊື້ຂາຍສິນຄ້າ, ການຊຳລະໜີ້ສິນ ແລະ ບໍລິການຕ່າງໆທີ່ທຸກຄົນໃຫ້ການຍອມຮັບ. ດັ່ງນັ້ນ, ເງິນຈຶ່ງມີຄວາມຈຳເປັນ, ສຳຄັນ ແລະ ຂາດບໍ່ໄດ້ ໃນການດຳລົງຊີວິດ, ການຈັດຕັ້ງປະຕິບັດວຽກງານທາງລັດຖະການ, ຕະຫຼອດຮອດການຂັບເຄື່ອນທາງດ້ານເສດຖະກິດ ເພື່ອສ້າງສາ ແລະ ພັດທະນາປະເທດຊາດ ໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ສະນັ້ນ, ການຈັດຕັ້ງປະຕິບັດວຽກງານການເງິນໃນກຳລັງປ້ອງກັນຄວາມສະຫງົບ ຈຶ່ງກາຍເປັນວຽກທີ່ມີຄວາມສຳຄັນທີ່ສຸດອັນດັບໜຶ່ງ ໃນຂົງເຂດວຽກງານຮັບປະກັນພະລາທິການຮອບດ້ານ ໃຫ້ແກ່ກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບສາມາດຈັດຕັ້ງປະຕິບັດໄດ້ຕາມພາລະບົດບາດ, ໜ້າທີ່ ແລະ ຂອບເຂດສິດທີ່ໄດ້ຮັບການມອບໝາຍ. ກົມການເງິນ, ເລກລະຫັດຫຍໍ້ 700 ແມ່ນກົມວິຊາສະເພາະໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີພາລະບົດບາດທຽບເທົ່າກັບບັນດາກົມທີ່ຂຶ້ນກັບກົມໃຫຍ່ພະລາທິການ, ເປັນເສນາໃຫ້ແກ່ກົມໃຫຍ່ພະລາທິການ ໃນການສ້າງແຜນລາຍຮັບວິຊາການ ແລະ ລາຍຈ່າຍງົບປະມານເປັນປົກກະຕິ, ຈັດແບ່ງຕົວເລກລາຍຈ່າຍ, ຊີ້ນຳ, ຄຸ້ມຄອງ, ຊຸກຍູ້, ກວດກາການຈັດຕັ້ງປະຕິບັດລາຍຮັບລາຍຈ່າຍງົບປະມານທົ່ວກຳລັງປ້ອງກັນຄວາມສະຫງົບ ໃຫ້ຖືກຕ້ອງຕາມລະບຽບຫຼັກການ, ປົກປັກຮັກສາຄັງເງິນສົດ, ວັດຖຸມີຄ່າ ໃຫ້ມີຄວາມປອດໄພ, ສະໜອງເບີກຈ່າຍຕາມແຜນການ, ລະບຽບກົດໝາຍ ແລະ ຕາມຄຳສັ່ງຂອງຂັ້ນເທິງ. ນາຍ ແລະ ພົນຕຳຫຼວດທັງໝົດ 63 ສະຫາຍ, ປະກອບມີເຈັດພະແນກຂຶ້ນກັບ ພະແນກບໍລິຫານສັງລວມ, ພະແນກງົບປະມານ, ພະແນກລາຍຮັບ, ພະແນກບັນຊີ, ພະແນກຄັງເງິນ, ພະແນກກວດກາ, ພະແນກຊ່ວຍເຫຼືອລ້າ ແລະ ກູ້ຢືມ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະບັນຊາກົມການເງິນ ໄດ້ເອົາໃຈໃສ່ນຳພາຊີ້ນຳວຽກງານການເງິນດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ສາມາດກຳແໜ້ນຕໍ່ໜ້າທີ່ວຽກງານຂອງຕົນ, ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍ. ໄລຍະ 1 ປີຜ່ານມາ, ວຽກງານບໍລິຫານສັງລວມ ມີເອກະສານເຂົ້າອອກ 8,100 ກວ່າສະບັບ, ພິມບົງຮັບ, ບົງຈ່າຍ, ບົງຢືມຕ່າງໆ 2,300 ກວ່າບົງ, ຄຸ້ມຄອງເກັບມ້ຽນສຳເນົາເອກະສານຕ່າງໆ ໄວ້ເປັນລະບົບຄົບຊຸດ. ວຽກງານງົບປະມານ ໄດ້ປະກອບເອກະສານຖອນໂອນ 415 ຊຸດ, ຮັບແຜນລາຍຈ່າຍງົບປະມານປະຈຳປີ 2026 ພາກ 62, 63, 66 ຂອງກົມກອງອ້ອມຂ້າງກະຊວງ ແລະ ປກສ ແຂວງ ໄດ້ຮັບອະນຸມັດເງິນລົງທຶນພາກ 67 ສົ່ງໃຫ້ກົມງົບປະມານ ກະຊວງການເງິນໄດ້ 40 ໂຄງການ. ສົມທຽບບັນຊີລາຍຮັບລາຍຈ່າຍງົບປະມານ 6 ເດືອນຕົ້ນປີ 2025 ພາກ 60 61 ຂອງ ປກສ ແຂວງນະຄອນຫຼວງໄດ້ 17 ແຂວງ. ຈັດຕັ້ງແຜນລາຍຈ່າຍງົບປະມານປະຈຳປີ 2025 ງົບປະມານທີ່ໄດ້ຮັບອະນຸມັດທັງໝົດ ຈຳນວນ 3,019 ຕື້ 477 ລ້ານກີບ. ຈັດຕັ້ງປະຕິບັດຮອດເດືອນ 9 ປີ 2025 ໄດ້ຈຳນວນ 2,779 ຕື້ 100 ລ້ານກວ່າກີບ. ໃນນັ້ນມີເງິນເດືອນ, ເງິນນະໂຍບາຍຕ່າງໆ ຈຳນວນ 1,997 ຕື້ 961 ລ້ານກວ່າກີບ, ເທົ່າກັບ 86.92 ສ່ວນຮ້ອຍ. ເງິນອຸດໜູນຈຳນວນ 300 ຕື້ 331 ລ້ານກວ່າກີບ, ເທົ່າກັບ 92.33 ສ່ວນຮ້ອຍ. ເງິນບໍລິຫານຈຳນວນ 246 ຕື້ 995 ລ້ານກວ່າກີບ, ເທົ່າກັບ 95 ສ່ວນຮ້ອຍ. ເງິນດັດສົມ, ເງິນສົ່ງເສີມ ຈຳນວນ 121 ຕື້ 62 ລ້ານກວ່າກີບ, ເທົ່າກັບ 93.36 ສ່ວນຮ້ອຍ. ເງິນຊື້ຊັບສົມບັດຄົງທີ່ຈຳນວນ 6 ຕື້ 749 ລ້ານກວ່າກີບ, ເທົ່າກັບ 80.35 ສ່ວນຮ້ອຍ. ສະເໜີແຜນດັດແກ້ລາຍຈ່າຍງົບປະມານ 6 ເດືອນທ້າຍປີ ປະຈຳປີ 2025 ແລະ ລາຍຈ່າຍງົບປະມານປະຈຳປີ 2026. ວຽກງານລາຍຮັບ ໄດ້ຕິດຕາມຊຸກຍູ້ການຈັດຕັ້ງປະຕິບັດເກັບລາຍຮັບວິຊາການຢູ່ແຕ່ລະຫົວໜ່ວຍງົບປະມານເປັນປົກກະຕິ, ຄຸ້ມຄອງລາຍຈ່າຍໃຫ້ຫັນເຂົ້າສູ່ລະບຽບຫຼັກການ ແລະ ນຳໃຊ້ຕາມຕົວເລກທີ່ໄດ້ຮັບອະນຸມັດ. ຄ່າທຳນຽມ ໄດ້ຮັບອະນຸມັດຈຳນວນ 15 ຕື້ 148 ລ້ານກວ່າກີບ, ປະຕິບັດຕົວຈິງຮອດເດືອນ 9 ປີ 2025 ໄດ້ 17 ຕື້ 536 ລ້ານກວ່າກີບ, ເທົ່າກັບ 115.76 ສ່ວນຮ້ອຍ. ທຽບໃສ່ຕົວເລກອະນຸມັດເພີ່ມຂຶ້ນ 2 ຕື້ 388 ລ້ານກວ່າກີບ, ເທົ່າກັບ 15.76 ສ່ວນຮ້ອຍ. ຄ່າບໍລິການ ໄດ້ຮັບອະນຸມັດຈຳນວນ 199 ຕື້ 800 ລ້ານກີບ, ປະຕິບັດຮອດເດືອນ 9 ປີ 2025 ໄດ້ 165 ຕື້ 285 ລ້ານກວ່າກີບ, ເທົ່າກັບ 82.73 ສ່ວນຮ້ອຍ ແລະ ໄດ້ມອບເຂົ້າງົບປະມານ 149 ຕື້ 181 ລ້ານກວ່າກີບ. ວຽກງານບັນຊີ ໄດ້ຄຸ້ມຄອງງົບປະມານ, ມີບັນຊີຕິດຕາມລາຍຮັບລາຍຈ່າຍ, ເຊິ່ງໄດ້ແຍກໃຫ້ເຫັນແຕ່ລະເປົ້າໝາຍການໃຊ້ຈ່າຍ, ມີການສະຫຼຸບບັນຊີຕ່າງໆ ແລະ ລາຍງານຂັ້ນເທິງເປັນປົກກະຕິ. ພິມໃບຂໍຖອນງົບປະມານກະຊວງການເງິນໄດ້ທັງໝົດ 2,200 ກວ່າສະບັບ. ວຽກງານຄັງເງິນ ໄດ້ຄຸ້ມຄອງປົກປັກຮັກສາຄັງເງິນສົດ, ວັດຖຸມີຄ່າ, ຖືກຕ້ອງຕາມລະບຽບຫຼັກການ, ບໍ່ໃຫ້ຕົກເຮ່ຍເສຍຫາຍ. ພົວພັນປະສານສົມທົບຂໍໂອນຖອນເງິນສົດຈາກທະນາຄານ ແລະ ໂອນໃຫ້ບັນດາກອງບັນຊາການ ປກສ ແຂວງນະຄອນຫຼວງວຽງຈັນ. ຕອບສະໜອງການເບີກຈ່າຍງົບປະມານໃຫ້ທັນຕາມກຳນົດເວລາ ແລະ ມີການສະຫຼຸບກວດກາຄັງເງິນສົດເປັນປົກກະຕິ. ວຽກງານກວດກາ ໄດ້ກວດຜ່ານເອກະສານເງິນເດືອນອ້ອມຂ້າງ ແລະ ປກສ ແຂວງ ຈຳນວນ 336 ຊຸດ, ກວດຜ່ານເອກະສານເງິນອັດຕາກິນໝາວິຊາສະເພາະອ້ອມຂ້າງກະຊວງ ຈຳນວນເກົ້າຊຸດ, ກວດຜ່ານເອກະສານເງິນນັກໂທດອ້ອມຂ້າງ ແລະ ປກສ ແຂວງ ຈຳນວນ 171 ຊຸດ, ກວດຜ່ານເອກະສານເງິນອັດຕາກິນສູນບຳບັດຂອງ ປກສ ແຂວງ ຈຳນວນ 135 ຊຸດ. ວຽກງານຊ່ວຍເຫຼືອລ້າ ແລະ ກູ້ຢືມ ຕິດຕາມບັນດາໂຄງການກູ້ຢືມທີ່ກຳລັງຈັດຕັ້ງປະຕິບັດມີສາມໂຄງການ ຄື ໂຄງການປຸກສ້າງໂຮງໝໍທັນສະໄໝ 5 ເມສາ ສ ເກົາຫຼີ, ໂຄງການປັບປຸງລະບົບການສະກັດກັ້ນຕ້ານອັກຄີໄພ ແລະ ກູ້ໄພ ສຳລັບເຂດພື້ນທີ່ມໍລະດົກໃນ ສປປ ລາວ ສ ເກົາຫຼີ, ໂຄງການຕ້ານອັກຄີໄພ ແລະ ກູ້ໄພ ສປ ຈີນ, ໂຄງການຊ່ວຍເຫຼືອລ້າມີໜຶ່ງໂຄງການຄື ໂຄງການກໍ່ສ້າງໂຮງຮຽນວັດທະນະທຳຫຼັກ 67 ຈາກອົງການຮ່ວມມືສາກົນເພື່ອພັດທະນາແຫ່ງ ສປ ຈີນ. ຜ່ານການນຳພາຊີ້ນຳຈັດຕັ້ງປະຕິບັດວຽກງານການເງິນໄລຍະຜ່ານມາ ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກດັ່ງນີ້. ຂໍ້ສະດວກ ຍ້ອນມີແນວທາງນະໂຍບາຍ, ກົດໝາຍ, ກົດລະບຽບ ແລະ ນິຕິກຳຕ່າງໆ ເປັນບ່ອນອີງໃນການເຄື່ອນໄຫວວຽກງານວິຊາສະເພາະ, ຍ້ອນມີຄະນະພັກ, ຄະນະນຳຂັ້ນເທິງ ໃຫ້ການຊີ້ນຳຢ່າງໃກ້ຊິດຕິດແທດເປັນປົກກະຕິ ໃນການຈັດຕັ້ງປະຕິບັດວຽກງານວິຊາສະເພາະແຕ່ລະໄລຍະ, ມີການຕອບສະໜອງງົບປະມານຂອງຂັ້ນເທິງເປັນປົກກະຕິ, ເຮັດໃຫ້ການເຄື່ອນໄຫວວຽກງານວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບມີຜົນສຳເລັດ. ສ່ວນຂໍ້ຫຍຸ້ງຍາກ, ການຈັດຕັ້ງປະຕິບັດແຜນລາຍຈ່າຍງົບປະມານ ເຫັນວ່າມີບາງກົມກອງຍັງມີຄວາມຊັກຊ້າ, ເຮັດໃຫ້ການສະຫຼຸບ ແລະ ຄາດຄະເນລາຍຈ່າຍພົບຄວາມຫຍຸ້ງຍາກ, ງົບປະມານບໍລິຫານແຕ່ລະປີບໍ່ໄດ້ຕາມແຜນ, ເຮັດໃຫ້ການຕອບສະໜອງງົບປະມານບໍ່ໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ການຄຸ້ມຄອງພະນັກງານການເງິນຍັງບໍ່ທັນລວມສູນຕາມສາຍຕັ້ງວິຊາສະເພາະ, ເຮັດໃຫ້ການນຳພາວຽກງານການເງິນຢູ່ບັນດາກອງບັນຊາການ ປກສ ແຂວງ ພົບຄວາມຫຍຸ້ງຍາກ. ສຳລັບລາຍລະອຽດເພີ່ມເຕີມ, ທ່ານພັນເອກ ຄຳສຸກ ພົມພັກດີ, ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າກົມການເງິນ ໄດ້ໃຫ້ສຳພາດຕໍ່ລາຍການຂອງພວກເຮົາຕື່ມອີກວ່າ. ສະບາຍດີ, ຂ້າພະເຈົ້າ ພັນເອກ ຄຳສຸກ ພົມພັກດີ, ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າກົມການເງິນ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ໃນນາມຕາງໜ້າຄະນະພັກຄະນະນຳກົມການເງິນ ຕະຫຼອດຮອດນາຍ ແລະ ພົນຕຳຫຼວດໃນກົມການເງິນ ຂໍລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານການເງິນໃນກຳລັງປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ. ການຈັດຕັ້ງປະຕິບັດວິຊາສະເພາະໃນ 1 ປີຜ່ານມາມີດັ່ງນີ້. ກົມການເງິນໄດ້ເອົາໃຈໃສ່ສູ້ຊົນທາງດ້ານງົບປະມານ, ໄດ້ຮັບອະນຸມັດໃນປີ 2025 ແລະ ນຳພາຈັດຕັ້ງປະຕິບັດລາຍຮັບລາຍຈ່າຍດັ່ງນີ້. ໜຶ່ງ, ຄ່າທຳນຽມໄດ້ຮັບອະນຸມັດທັງໝົດຈຳນວນ 40 ຕື້ 433 ລ້ານກີບ, ປະຕິບັດຮອດເດືອນ 10 2025 ໄດ້ 42 ຕື້ 902 ລ້ານ, ເທົ່າກັບ 106 ເປີເຊັນ. ຄ່າບໍລິການໄດ້ຮັບອະນຸມັດຈຳນວນ 199 ຕື້ 800 ລ້ານກີບ, ປະຕິບັດໄດ້ຮອດເດືອນ 10 ໄດ້ 178 ຕື້ 208 ລ້ານກີບ, ເທົ່າກັບ 89 ເປີເຊັນ. ງົບປະມານປົກກະຕິໄດ້ຮັບອະນຸມັດຈຳນວນ 3,549 ຕື້ 404 ລ້ານກີບ, ປະຕິບັດຮອດເດືອນ 9 2,779 ລ້ານ 100 ລ້ານກີບ, ເທົ່າກັບ 79 ເປີເຊັນ. ສອງ, ເປັນເຈົ້າການໃນການປະກອບໂອນຖອນງົບປະມານນຳກະຊວງການເງິນໄດ້ຕາມແຜນ, ຮັບປະກັນການເບີກຈ່າຍງົບປະມານໃຫ້ບັນດາກົມກອງໃນກຳລັງປ້ອງກັນຄວາມສະຫງົບໄດ້ເປັນປົກກະຕິ, ເປັນຕົ້ນ ເງິນເດືອນແຕ່ລະເດືອນແມ່ນບໍ່ກາຍວັນທີ 30 ຂອງເດືອນ, ສ່ວນເງິນບໍລິຫານ, ເງິນວິຊາສະເພາະ ແມ່ນສາມາດຕອບສະໜອງໄດ້ຕາມແຜນອະນຸມັດໃນປີ ແລະ ທັນເວລາ. ສາມ, ເປັນເຈົ້າການຮ່າງບັນດານິຕິກຳໃນການຄຸ້ມຄອງວຽກງານການເງິນໃນກຳລັງປ້ອງກັນຄວາມສະຫງົບ ສະເໜີຂັ້ນເທິງພິຈາລະນາໄດ້ຈຳນວນຫ້າສະບັບ. ສີ່, ບ່ອນອີງໃນການຈັດຕັ້ງວຽກງານວິຊາສະເພາະ. ອັນໜຶ່ງ, ມີແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດເປັນບ່ອນອີງ. ອັນທີສອງ, ມີນິຕິກຳຂອງຂັ້ນເທິງເປັນບ່ອນອີງໃນການຈັດຕັ້ງປະຕິບັດ. ແລະ ສາມ, ມີການຈັດຕັ້ງຂັ້ນເທິງໃຫ້ການຊີ້ນຳຢ່າງໃກ້ຊິດ ແລະ ເປັນປົກກະຕິ. ອັນທີຫ້າ, ການພັດທະນາບຸກຄະລາກອນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດໃນກຳລັງຄວາມຮັບຜິດຊອບຂອງຕົນ ໃຫ້ຮຽນຮູ້ທາງດ້ານວິຊາສະເພາະກັບທີ່ ແລະ ນິຕິກຳຂອງກຳລັງປ້ອງກັນຄວາມສະຫງົບໃຫ້ຫຼາຍຂຶ້ນ. ນອກນັ້ນຍັງໄດ້ຄົ້ນຄວ້າເອົານາຍ ແລະ ພົນຕຳຫຼວດໄປຮຽນໃນທຶນ ທີ່ການຈັດຕັ້ງແບ່ງປັນໃຫ້ ຈຳນວນ 4/1 ສະຫາຍ ແລະ ປະຕິບັດນະໂຍບາຍໃຫ້ໄປຮຽນນອກໂມງດ້ວຍທຶນຕົນເອງ ຈຳນວນຫົກສະຫາຍ. ອັນທີຫົກ ຕໍ່ກັບວຽກງານຊຸກຍູ້ໃຫ້ນາຍ ແລະ ພົນຕຳຫຼວດສ້າງການຜະລິດ. ຍາມໃດຄະນະພັກຄະນະບັນຊາກໍໄດ້ຊຸກຍູ້ໃຫ້ນາຍ ແລະ ພົນຕຳຫຼວດໃນຄວາມຮັບຜິດຊອບຂອງຕົນ ເຮັດການຜະລິດ, ສ້າງເສດຖະກິດຄອບຄົວຕາມຄວາມສາມາດ ແລະ ເງື່ອນໄຂທ່າແຮງຂອງແຕ່ລະສະຫາຍ, ແນໃສ່ການສ້າງລາຍຮັບ ແລະ ແກ້ໄຂຊີວິດການເປັນຢູ່ຂອງຄອບຄົວໄດ້ຈຳນວນໜຶ່ງເນາະ. ຜ່ານການເຮັດນີ້ ຕ້ອງມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ຂໍ້ສະດວກອັນທີໜຶ່ງເນາະ ຍ້ອນມີແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ມີນິຕິກຳເປັນບ່ອນອີງໃນການເຄື່ອນໄຫວວຽກງານວິຊາສະເພາະ. ແລະ ອັນທີສອງ ຍ້ອນມີຄະນະພັກ, ຄະນະນຳຂັ້ນເທິງໃຫ້ການໃກ້ຊິດຕິດແທດເປັນປົກກະຕິໃນການຈັດຕັ້ງປະຕິບັດວຽກງານວິຊາສະເພາະແຕ່ລະໄລຍະ. ອັນທີສາມ ຍ້ອນການຕອບສະໜອງງົບປະມານຂອງຂັ້ນເທິງໄດ້ຕາມແຜນການອະນຸມັດໃນປີ ແລະ ເປັນປົກກະຕິ. ອັນທີ່ຂໍ້ຫຍຸ້ງຍາກ, ຂໍ້ຫຍຸ້ງຍາກນີ້ ເຖິງວ່າມັນມີບັນດານິຕິກຳແລ້ວກໍຕາມ, ມີບາງບັນດາກົມກອງການຈັດຕັ້ງປະຕິບັດງົບປະມານນີ້ຍັງບໍ່ທັນໄດ້ດີເທົ່າທີ່ຄວນ, ເປັນຕົ້ນ ການເກັບລາຍຮັບວິຊາການ ຍັງມີຫຼາຍບາງແຂວງຍັງບໍ່ທັນລວມສູນຢູ່ພະລາທິການແຕ່ລະຂັ້ນໄດ້ທັງໝົດເນາະ. ການຈັດຕັ້ງປະຕິບັດລາຍຈ່າຍງົບປະມານ ເຫັນວ່າຍັງມີບາງອັນ, ມີບາງບ່ອນກົມກອງບໍ່ທັນປະຕິບັດຕາມແຜນທີ່ກຳນົດໄວ້, ເຮັດໃຫ້ການສະຫຼຸບການຄາດຄະເນລາຍຈ່າຍງົບປະມານທ້າຍປີພົບຄວາມຫຍຸ້ງຍາກເນາະ. ອັນຕໍ່ໄປ ງົບປະມານບໍລິຫານທີ່ໄດ້ຮັບອະນຸມັດໃນແຕ່ລະປີ ຍັງບໍ່ໄດ້ຕາມແຜນການສະເໜີ, ເຮັດໃຫ້ພວກເຮົາການຈັດແບ່ງງົບປະມານໃຫ້ໃຊ້ບັນດາໜ້າວຽກຂອງບັນດາກົມກອງ ຍັງບໍ່ໄດ້ຕາມຄວາມຮຽກຮ້ອງຕ້ອງການ. ຈາກນັ້ນເນາະ ການຄຸ້ມຄອງພະນັກງານການເງິນຍັງບໍ່ທັນລວມສູນຂຶ້ນກັບສາຍຕັ້ງວິຊາສະເພາະ, ເຮັດໃຫ້ການນຳພາວຽກງານການເງິນຢູ່ບັນດາກອງບັນຊາການປ້ອງກັນຄວາມສະຫງົບຂັ້ນແຂວງນະຄອນຫຼວງພົບຄວາມຫຍຸ້ງຍາກ. ແລະ ອັນທີສີ່ເນາະ ນາຍ ແລະ ພົນຕຳຫຼວດທີ່ເຮັດວຽກງານການເງິນມີຈຳນວນໜຶ່ງເນາະ ຄວາມຮັບຮູ້, ຄວາມສາມາດ, ປະສົບການຍັງບໍ່ຫຼາຍ, ບວກໃສ່ໃນການກຳແໜ້ນທາງດ້ານວິຊາສະເພາະຍັງບໍ່ທັນເລິກເຊິ່ງ. ແລະ ຂໍ້ທີແປດ ທິດທາງໃນການຈັດຕັ້ງປະຕິບັດໃນຕໍ່ໜ້ານີ້ ອັນທີໜຶ່ງ ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດ ໃຫ້ມີຄວາມໝັ້ນຄົງທ່ຽງ ປະຕິບັດໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້ມີຜົນສຳເລັດໃນແຕ່ລະໄລຍະ. ອັນທີສອງ ການຄຸ້ມຄອງລາຍຮັບວິຊາການເນາະ ໃຫ້ຫັນເຂົ້າສູ່ລວມສູນຢູ່ພະລາທິການແຕ່ລະຂັ້ນ. ການເກັບລາຍຮັບໃຫ້ໄປຕາມລັດຖະບັນຍັດ 002 ແລະ ການມອບລາຍຮັບເຂົ້າງົບປະມານແຕ່ລະເດືອນໃຫ້ມັນເປັນປົກກະຕິ. ອັນທີສາມ ຮັບປະກັນການເບີກຈ່າຍເງິນເດືອນ ແລະ ເງິນເຂົ້າກິນ, ເງິນເຄື່ອງນຸ່ງຫົ່ມ, ອຸປະກອນ ແລະ ເງິນວິຊາສະເພາະ ໃຫ້ໄດ້ເປັນປົກກະຕິຕາມງົບປະມານທີ່ໄດ້ຮັບອະນຸມັດໃນປີ. ອັນທີສີ່ ຕິດຕາມບັນດາໂຄງການລົງທຶນຂອງລັດເນາະ, ແຫຼ່ງທຶນຊ່ວຍເຫຼືອລ້າ ແລະ ກູ້ຢືມ ທີ່ກຳລັງຈັດຕັ້ງປະຕິບັດບໍ່ທັນສຳເລັດ ແລະ ໂຄງການທີ່ເກີດຂຶ້ນໃໝ່ໃນແຕ່ລະໄລຍະ, ສືບຕໍ່ຊຳລະບັນດາໂຄງການທີ່ສຳເລັດໃຫ້ໄປຕາມສັນຍາທີ່ກຳນົດໄວ້ ແລະ ສືບຕໍ່ ແລະ ປັບປຸງບັນດານິຕິກຳກ່ຽວກັບວຽກງານການເງິນໃນກຳລັງປ້ອງກັນຄວາມສະຫງົບ ໃຫ້ສອດຄ່ອງກັບນະໂຍບາຍຂອງລັດຖະບານທີ່ວາງອອກໃນແຕ່ລະໄລຍະ ແລະ ຄົ້ນຄວ້າຫັນເອົາການຄຸ້ມຄອງພະນັກງານໃຫ້ຂຶ້ນກັບສາຍຕັ້ງເນາະ. ແລະ ຈາກນັ້ນກໍສືບຕໍ່ຄຸ້ມຄອງຄັງເງິນສົດ ແລະ ວັດຖຸມີຄ່າໃນຄັງໃຫ້ມີຄວາມປອດໄພ ແລະ ຮັບປະກັນການເບີກຈ່າຍງົບປະມານໄປຕາມລະບຽບການ ແລະ ຕາມຄຳສັ່ງຂອງຂັ້ນເທິງ. ເກົ້າ, ໃນນາມຄະນະພັກຄະນະບັນຊາ ກົມການເງິນ ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ຮຽກຮ້ອງມາຍັງບັນດາກົມກອງອ້ອມຂ້າງກະຊວງ ແລະ ກອງບັນຊາການປ້ອງກັນຄວາມສະຫງົບຂັ້ນແຂວງ, ນະຄອນຫຼວງ ໃນກຳລັງປ້ອງກັນຄວາມສະຫງົບ ໃຫ້ເອົາໃຈໃສ່ຍົກສູງພາລະບົດບາດວຽກງານການເງິນຂອງຕົນໃຫ້ສູງຂຶ້ນ, ນຳໃຊ້ຖືກເປົ້າໝາຍ, ການຈັດຕັ້ງປະຕິບັດໄປຕາມລະບຽບຫຼັກການທີ່ກຳນົດໄວ້ ເພື່ອຮັບປະກັນບໍ່ໃຫ້ງົບປະມານນີ້ຕົກເຫ່ຍເນາະ ຮົ່ວໄຫຼ. ຂໍຂອບໃຈ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ໄດ້ຮັບຜົນສູງ ຕໍ່ໜ້າຄະນະພັກ, ຄະນະບັນຊາ ຈະໄດ້ສືບຕໍ່ສຶກສາອົບຮົມການເມືອງ, ນຳພາແນວຄິດຫຼາຍວິທີໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຕິດພັນກັບວຽກງານຄຸ້ມຄອງ, ປ້ອງກັນພັກ, ເສີມຂະຫຍາຍວຽກງານການເງິນໃຫ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດທົ່ວກຳລັງປ້ອງກັນຄວາມສະຫງົບ. ເອົາໃຈໃສ່ຮັບປະກັນເບີກຈ່າຍງົບປະມານເງິນເດືອນ, ເງິນຊື້ເຂົ້າກິນ, ເຄື່ອງນຸ່ງຫົ່ມ, ອຸປະກອນ ແລະ ເງິນເຄື່ອນໄຫວວິຊາສະເພາະໃຫ້ໄດ້ເປັນປົກກະຕິ ຕາມງົບປະມານທີ່ໄດ້ຮັບອະນຸມັດ. ສືບຕໍ່ຕິດຕາມບັນດາໂຄງການລົງທຶນຂອງລັດ, ແຫຼ່ງທຶນຊ່ວຍເຫຼືອລ້າ ແລະ ກູ້ຢືມ ທີ່ກຳລັງຈັດຕັ້ງປະຕິບັດ ແລະ ໂຄງການທີ່ເກີດຂຶ້ນໃໝ່ໃນແຕ່ລະໄລຍະ. ສືບຕໍ່ຊຳລະໂຄງການທີ່ສຳເລັດໃຫ້ໄປຕາມສັນຍາທີ່ໄດ້ກຳນົດໄວ້. ສືບຕໍ່ປັບປຸງນິຕິກຳກ່ຽວກັບວຽກງານການເງິນຂອງກຳລັງປ້ອງກັນຄວາມສະຫງົບ ໃຫ້ສອດຄ່ອງກັບນະໂຍບາຍ, ນິຕິກຳທີ່ລັດຖະບານວາງອອກໃນແຕ່ລະໄລຍະ ແລະ ຄົ້ນຄວ້າຫັນເອົາການຄຸ້ມຄອງພະນັກງານການເງິນໃຫ້ຂຶ້ນກັບສາຍຕັ້ງວິຊາສະເພາະ. ສືບຕໍ່ຄຸ້ມຄອງເງິນສົດ ແລະ ວັດຖຸມີຄ່າໃນຄັງໃຫ້ມີຄວາມປອດໄພ, ຮັບປະກັນການເບີກຈ່າຍເງິນງົບປະມານໄປຕາມລະບຽບການ ແລະ ຕາມຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຈາກທາງລາຍການຂອງພວກເຮົາທີ່ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນເພ